ກ່າວທັກທາຍສະບາຍດີເດີ ຄລິບນີ້ສາວຂັດຊິພາມາເບິ່ງບັນຍາກາດປັ້ນເຂົ້າເນາະ ຢູ່ນານ້ອງຊາຍພໍ່ສາວຂັດ. ຄລິບນີ້ແມ່ນສາວຂັດ ຫຼື ຫຼານສາວເນາະ ເປັນຄົນເກັບພາບບັນຍາກາດໃຫ້ເບິ່ງມື້ປັ້ນເຂົ້າເນາະ. ແຕ່ລະປີສາວຂັດກໍຊິມາເອງ ກໍຊິຖ່າຍເອງເນາະ ປີນີ້ແມ່ນບໍ່ໄດ້ມາ ກໍເລີຍເອົາກ້ອງໃຫ້ຫຼານມາຖ່າຍຄລິບໃຫ້. ຄລິບນີ້ກໍມີຍາວເນາະ ແລ້ວກໍມີຫຼາຍຂັ້ນຕອນສ່ຳນະ ຫຼານສາວຖ່າຍໃຫ້ກໍໄດ້ແຕ່ສ່ຳນີ້ເນາະ. ສາວຂັດກໍເອົາຄລິບມາໃຫ້ເບິ່ງບັນຍາກາດປັ້ນເຂົ້າຊື່ໆເນາະ ຂອງຄອບຄົວຍາດພີ່ນ້ອງສາວຂັດເນາະ. ເປັນຄລິບສັ້ນໆເລີຍ ຫຼານກໍຖ່າຍໃຫ້ໄດ້ແຕ່ສ່ຳນີ້ເນາະ. ຄລິບນີ້ກໍໃຫ້ທຸກທ່ານຮັບຊົມນຳກັນເນາະ. ຖ້າທ່ານເບິ່ງຈົນຈົບກໍຂອບໃຈຫຼາຍໆເດີເນາະ. ມາເບິ່ງປັ້ນເຂົ້ານຳກັນມື້ນີ້ ຫຼານສາວກໍຖ່າຍໃຫ້ ກໍຈົນເຂົາເຈົ້າປັ້ນເຂົ້າແລ້ວເນາະ ກໍຖ່າຍຕອນສຸດທ້າຍເລີຍ. ແມ່ສາວຂັດລາວກຳລັງເຮັດລາບເນາະ ເຮັດລາບເນື້ອ. ແຖວບ້ານສາວຂັດແມ່ນຈະເຮັດລາບເນື້ອປະມານນີ້ເນາະ ຜັກແບບວ່າມົນໆ ໜຽວໆ ແລ້ວກໍປຸງເນາະ ໃສ່ເຄື່ອງປຸງຫຼາຍຢ່າງເລີຍ. ຄລິບນີ້ກໍອາດຊິມີເປັນຕາເບິ່ງແດ່ເນາະ ເພາະວ່າຫຼານສາວກໍຖ່າຍໃຫ້ມີຫຼາຍຫັ້ນນະ ຄລິບສາວຂັດມີຮອດ 10 ນາທີຊ້ຳ. ເພິ່ນກໍມາຈຶ່ງແຕ່ແມ່ສາວຂັດເຮັດແນວກິນນີ້ເນາະ. ສາວຂັດກໍລືມບອກວ່າໃຫ້ຖ່າຍຫຼາຍຊັອດຫຼາຍຕອນ ໃຫ້ຖ່າຍເອົາຊັອດລະສັ້ນໆເນາະ. ແຕ່ລະຂັ້ນຕອນເຮັດນັ້ນເຮັດນີ້ແມ່ນຖ່າຍເອົາຄາວໜຶ່ງແປັບໜຶ່ງຈັ່ງຊີ້ ຖ່າຍຫຼາຍໆມຸມເນາະ. ແຕ່ອັນນີ້ແມ່ນມາຈຶ່ງແຕ່ອັນດຽວນີ້ ແຕ່ແມ່ສາວຂັດເຮັດລາບນີ້ລະ ຈົນແມ່ສາວຂັດແລ້ວເຮັດລາບນະ ເພິ່ນຖ່າຍໃຫ້ນະ. ນີ້ກໍເປັນພາບບັນຍາກາດເນາະ ປັ້ນເຂົ້າຢູ່ນາ ພັກທ່ຽງກໍເຮັດແນວຢູ່ແນວກິນ ຊຸບລາບ ຜູ້ປັ້ນເຂົ້າກໍປັ້ນເນາະ. ແຕ່ຫຼານສາວສາວຂັດນະ ເພິ່ນຖ່າຍບໍ່ໄດ້ຫຼາຍຊັອດ ບໍ່ໄດ້ຫຼາຍຕອນ ຖ່າຍກໍຖ່າຍຕອນເຂົາເຈົ້າປັ້ນເຂົ້າຈົນແລ້ວແລ້ວນະ ເລີຍໄດ້ຄລິບມາໜ້ອຍໜຶ່ງ. ສາວຂັດກໍເອົາມາລົງເລີຍເນາະ ເພາະວ່າຄລິບກໍສັ້ນແດ່ ບໍ່ຄ່ອຍໄດ້ຕັດອອກຫຼາຍເນາະ. ມາໃຫ້ເບິ່ງບັນຍາກາດຊື່ໆ ປັ້ນເຂົ້າເນາະ ເພາະວ່າບໍ່ມີຄລິບລົງຊ່ວງນີ້ ບໍ່ໄດ້ໄປຖ່າຍຄລິບ ກໍເລີຍຊິລົງເລີຍເນາະ. ຄລິບກໍອາດຊິມີເປັນຕາເບິ່ງແດ່. ໃສ່ຫຼາຍໆ ເຫັນວ່າ ນີ້ມາຖ່າຍເອົາຜູ້ກິນຕີນໄກ່ເດ້ ແຮມເນາະ ຕີນໄກ່ ຕຳເບິດ ແຮວບໍ່ເບິ່ງ ເບິ່ງແຮວ ເລີຍ ໃກ້ເດ້ ປ່ຽວ ເອົາໃກ້ໆເດ້ ມຶງກໍໄດ້. ມັນບໍ່ແດດແຮງດອກ. ດຽວຖ່າຍແລ້ວເປົ່າເຂົ້ານະ ປ່ຽວ. ກັບເຂົ້າຄຶກ ເຂົ້າຄຶກກໍຢາກໄດ້. ເພິ່ນຈະມາກິນເຂົ້າເຢັນຫຍ້າ ເພິ່ນເອົາໝາຕ້ອນວັນ ນັ້ນນະ ຕົ້ມໄກ່ນີ້. ເຂົ້າເຢັນຫຍ້າມັນລໍວັນນີ້. ຄືວ່າເຂົ້າ ຂໍແນວເດີ ຕອນໜຶ່ງເດີ. ໂອ້ ຕາກ້ອງ ນີ້ ເຈີມື້ນີ້ ນີ້ ເຈີມື້ປະມານຊ່ຳນີ້ ເຮັດຊ່ອຍໆລົງມາຫວ່າງນີ້. ເຂົ້າໂຮງງານ ເຂົ້າໂຮງງານຢູ່ໄດ້ ເຮົາເປັນກຳມະກອນໂຮງງານເຂົາ. ບໍ່ ເປັນ ບໍ່ໄດ້ເປັນກຳມະກອນ ເປັນຜູ້ອອກແບບໂລດແຫຼະ. ເອີ ອອກແບບ ແບບນັ້ນແບບນີ້. ໂອ້ຍ ກໍກູເຊື່ອກູ ເບິ່ງໂລດ ຕ່າງໂລດນີ້. ໄປບອກເພິ່ນເອົາໂດຍສະເພາະເນາະ ໄດ້ແບບນີ້ ແບບນີ້ ເຂົາຈະໄດ້ຫວາ. ໂຕນີ້ກໍມັນມີໂຮໜຶ່ງນະນີ້ ນີ້ ໜ້າອັນເຂົາ ປີໜ້າເຈົ້າກໍເບິ່ງໂລດ ມັນມີເປັນແບບນີ້ ປີໜ້ານີ້ ມັນຢູ່ສະພາບນີ້. ມັນຈະໂພດໂພດ. ເບິ່ງ ໄປໆ ຫັນໜ້າມາ. ນີ້ກໍແມ່ນເຈ້ອ້ອຍເນາະ ກຳລັງຜັດເຂົ້າ. ທາງບ້ານສາວຂັດແມ່ນຊິຜັດເຂົ້າແບບນີ້ເນາະ ເວລາຜັດເຂົ້າແມ່ນຜັດເຂົ້າທີ່ມັນລີບ ຫຼືວ່າມັນມີເປັນເມັດຫັ້ນນະ ຜັດອອກເນາະ. ກໍເອົາແຕ່ໂຕເປັນເມັດເຂົ້າຫັ້ນນະ ໄປເຊີເປົາ ເຊີຊອບ ຜັດເພື່ອຊິແລ້ວກໍເຈັບເອວເນາະ ຜັດເຂົ້າ. ເຂົ້ານາປີນີ້ກໍແມ່ນໄດ້ຫຼາຍສອບເລີຍເນາະ ໄດ້ 75 ສອບ. ປີກ່ອນໆແມ່ນໄດ້ໜ້ອຍເນາະ ປີທີ່ສາວຂັດໄປຖ່າຍລົງຫັ້ນກໍໄດ້ໜ້ອຍ. ບາງປີກໍໄດ້ເຂົ້າດີກໍໄດ້ເຂົ້າຫຼາຍເນາະ ບາງປີກໍໄດ້ເຂົ້າໜ້ອຍ ປີນີ້ແມ່ນໄດ້ຫຼາຍ. ຄລິບນີ້ກໍມີຫຍັງຫຼາຍເນາະ ສາວຂັດເອົາພາບບັນຍາກາດປັ່ນເຂົ້າເນາະ ຢູ່ນານ້ອງຊາຍພໍ່ສາວຂັດມາໃຫ້ເບິ່ງຊື່ໆ ເພາະວ່າສາວຂັດກໍມີຄລິບຊິລົງເນາະ ກໍເລີຍເອົາລົງຄລິບນີ້ກ່ອນເນາະ. ຖ້າທ່ານເລີເຂົ້າມາເບິ່ງກໍຂອບໃຈຫຼາຍໆເດີເນາະ. ຂໍປິດຄລິບໄວ້ສ່ຳນີ້ກ່ອນເດີ.